ສະບາຍດີພໍ່ແມ່ພີ່ນ້ອງ. ນັບຕັ້ງແຕ່ຂ້າພະເຈົ້າລົງມາສ້າງທຸລະກິດຢູ່ປະເທດລາວນີ້ ກໍໄດ້ເຫັນຫຼາຍສິ່ງຫຼາຍຢ່າງ ຊຶ່ງເຮັດໃຫ້ປະເທດລາວເຮົານີ້ມີຄວາມຈະເລີນເຕີບໂຕຫຼ້າຊ້າ. ເນື່ອງມາຈາກວ່າປະຊາຊົນລາວເຮົານີ້ ຍັງມີຫຼາຍພາກສ່ວນທີ່ຍັງດ້ອຍການສຶກສາຢູ່. ກ່ຽວກັບເລື່ອງການທຸລະກິດນີ້ກໍຍາກທີ່ຈະເຂົ້າເຖິງ ຫຼືວ່າການທີ່ຈະພັດທະນາຊັບພະຍາກອນມະນຸດໃຫ້ເຂົ້າໃຈ ແລະ ໃຫ້ສາມັກຄີກັນນີ້ ມັນຢາກຍາກແດ່ໜ້ອຍໜຶ່ງ ເພາະດ້ອຍການສຶກສາ, ບໍ່ຮູ້ທິດທາງ, ບໍ່ຮູ້ແນວທາງ. ສະນັ້ນ ການພັດທະນາຊັບພະຍາກອນມະນຸດກໍຍັງອີກດົນ. ສາຂ້າພະເຈົ້າເຫັນນີ້ ທຸກໆຄັ້ງທີ່ມີບັນຫາເລັກນ້ອຍ ກໍພາກັນເຕະໂຕະເຕະຕັງເນາະ, ກໍຂູ່ຈັ່ງຊີ້ຈັ່ງຊັ້ນໄປ ເວົ້າແນວບໍ່ດີ. ແມ້ກະທັ່ງລັດຖະບານເອງກໍຍັງຖືກເວົ້າໃສ່. ສະນັ້ນໝາຍຄວາມວ່າປະຊາຊົນນີ້ຍັງບໍ່ໄດ້ເຂົ້າໃຈພັກລັດ, ຍັງບໍ່ໄດ້ເຂົ້າໃຈນະໂຍບາຍຂອງການພັດທະນາເສດຖະກິດ ຫຼືວ່າພັດທະນາບ້ານເມືອງຢູ່. ຄົງຈະໃຊ້ເວລາອີກໜ້ອຍໜຶ່ງເນາະ, ແຕ່ກໍບໍ່ເປັນຫຍັງດອກ ເພາະວ່າຖ້າເຮົາດ້ອຍການສຶກສາ ກໍໝາຍຄວາມວ່າເຮົາບໍ່ເຂົ້າໃຈ. ຜູ້ທີ່ບໍ່ເຂົ້າໃຈກໍຄືຊິບໍ່ຜິດ. ສະນັ້ນ ທຸກສິ່ງທຸກຢ່າງທີ່ເກີດກັບບໍລິສັດ PS ນີ້ ບໍ່ໄດ້ກ່ຽວຂ້ອງກັບຜູ້ໃດເລີຍ, ເປັນຄວາມບໍ່ເຂົ້າໃຈຂອງບຸກຄົນເທົ່ານັ້ນ. ທາງບໍລິສັດຈະບໍ່ໂຍນໂທດໃຫ້ຜູ້ໃດອີກ ເພາະວ່າມັນເປັນການທີ່ວ່າເໝາະສົມ ແລະ ວ່າສົມຄວນແລ້ວ. ເພາະຂ້າພະເຈົ້າເຫັນປະຊາຊົນວຸ່ນວາຍອີ່ຫຼີ, ບາງຄົນບໍ່ເຂົ້າໃຈ. ບໍ່ວ່າຈະເປັນບໍລິສັດຂອງຂ້າພະເຈົ້າເອງ ຫຼືວ່າບໍລິສັດກາຊິໂນອາຊຽນເຟສ ມັນການດຽວກັນ, ບໍ່ແຕກຕ່າງກັນ. ຄວາມແຕກຕື່ນຂອງປະຊາຊົນ ຄືແມັກຄີ ຢູຟັນ ພວກນີ້ກໍເສຍເງິນຫຼາຍເນາະ. ແລະ ອີກຢ່າງໜຶ່ງ ໝໍເສັງບໍ ບໍ່ວ່າໝໍໃດກໍຢ່າ ທີ່ເຂົ້າປະເທດລາວນີ້ ໃນດ້ານທຸລະກິດແບບນີ້ນີ້ ມັນສ່ຽງ ເພາະວ່າປະຊາຊົນບໍ່ເຂົ້າໃຈເນາະ ໃນການທຳມາຫາກິນແບບນີ້. ເຂົາເຈົ້າຍັງເຂົ້າໃຈແຕ່ວ່າເງິນໄປເງິນມາເທົ່ານັ້ນ, ອັນອື່ນບໍ່ຮູ້, ກົນໄກຂອງຜູ້ໃດເຂົາກໍບໍ່ເຂົ້າໃຈ. ໄປຕາມກະແສ, ຕາມຂະບວນການ, ສຸກງ່າໃດກິນງ່ານັ້ນ. ສະນັ້ນປະຊາຊົນລາວເຮົານີ້ຍັງມີບາງພາກສ່ວນທີ່ຍັງເປັນແບບນີ້. ສະນັ້ນມັນເປັນການຍາກລຳບາກສຳລັບຈະເຂົ້າເຖິງແຕ່ລະຄົນ ໃຫ້ເຂົ້າໃຈເຖິງຈຸດປະສົງ ແລະ ເປົ້າໝາຍຂອງບໍລິສັດວ່າຈະເຮັດແບບໃດ. ນັບແຕ່ຂ້າພະເຈົ້າມາຢູ່ນີ້ ມີແຕ່ປະຊາຊົນໂທດຜູ້ນີ້ຜູ້ນັ້ນເທົ່ານັ້ນ, ແຕ່ບໍ່ເຄີຍຄິດຈະເຮັດ, ຢາກແບມືຖ້າຢ່າງດຽວ. ສະນັ້ນນີ້ນະ ບັນຫາເຫຼົ່ານີ້ຈຶ່ງເກີດ. ກໍບໍ່ແມ່ນທຸກຄົນທີ່ຢູ່ໃນປະເທດລາວເຮົາເປັນແບບນີ້, ກໍມີບາງພາກສ່ວນທີ່ຍັງດ້ອຍການສຶກສາຢູ່, ຜູ້ທີ່ຢູ່ຫ່າງໄກສອກຫຼີກ ຢູ່ໃນເຂດຊົນນະບົດເນາະ ທີ່ວ່າຍັງເປັນແບບນີ້ຢູ່. ສະນັ້ນຕໍ່ກັນ ຫຼືວ່າຕໍ່ເຫດການທີ່ເກີດຂຶ້ນນີ້ ຖ້າມີອັນໃດອັນໜຶ່ງທີ່ບໍ່ດີ ແຕະຕ້ອງເຖິງພາກລັດເນາະ ເຖິງພາກສ່ວນກ່ຽວຂ້ອງ ທາງບໍລິສັດ PS ກໍຂໍອະໄພໂທດມາຍັງທຸກພາກສ່ວນ. ພໍມາຮູ້ຕາມຫຼັງ ມັນບໍ່ໄດ້ເກີດຈາກອີ່ຫຍັງ, ແຕ່ເກີດຈາກປະຊາຊົນບໍ່ມີຄວາມເຂົ້າໃຈ, ບໍ່ສຶກສາກົນໄກຕະຫຼາດ, ເຂົ້າມາແບບກະແສເນາະ, ຈຶ່ງເຮັດໃຫ້ເລື່ອງເຫຼົ່ານີ້ເກີດຂຶ້ນ. ທາງບໍລິສັດຈະພະຍາຍາມປັບປ່ຽນ ແລ້ວກໍຄືນເງິນໃຫ້ແກ່ປະຊາຊົນ ຕາມກົດລະບຽບ, ຕາມທຸກສິ່ງທຸກຢ່າງທີ່ບໍລິສັດໄດ້ວາງອອກໄວ້, ຄ່ອຍໆທະຍອຍຈ່າຍແຕ່ລະຄົນໄປຕາມກຳນົດເວລາຂອງແຕ່ລະຄົນ. ແຕ່ຈະບໍ່ໃຫ້ທຸກຄົນເສຍຫາຍ, ເພາະບໍລິສັດຍັງດຳເນີນທຸລະກິດຢູ່ ແລະ ຕັ້ງໝັ້ນຢູ່ໃນຈຸດນີ້. ເຮົາບໍ່ໄດ້ສ້າງທຸລະກິດໂຕນີ້ມາເພື່ອຕົວເອງ, ເຮົາສ້າງມາເພື່ອປະຊາຊົນ, ໃຫ້ປະເທດລາວມີໂສມໜ້າອັນງົດງາມ. ເຮົາບໍ່ຢາກໃຫ້ທຸກສິ່ງທຸກຢ່າງເປັນແບບນີ້. ຂ້າພະເຈົ້າຈະຂໍຝາກ ຄຳເວົ້າເຫຼົ່ານີ້ມາໃຫ້ແກ່ບັນດາພໍ່ແມ່ພີ່ນ້ອງທຸກຄົນໃຫ້ເຂົ້າໃຈວ່າ ສິ່ງທີ່ມັນເກີດນັ້ນມັນແມ່ນເກີດຈາກຕົວເຮົາເອງ. ແຕ່ຂ້າພະເຈົ້າມີເປົ້າໝາຍເນາະ ທາງປະທານສຸກນາລີ ເທບສີເມືອງ ແລະ ຕົວຂ້າພະເຈົ້າເອງ ບໍ່ໄດ້ຄິດທີ່ຈະຫອບເງິນປະຊາຊົນໜີໄປຕ່າງປະເທດດັ່ງທີ່ເຂົາເວົ້າ. ອັນນີ້ບໍລິສັດກໍແມ່ນຂອງປະຊາຊົນ, ບໍ່ໄດ້ແມ່ນຂອງປະທານສອງຄົນ. ເພາະເຮົາສ້າງມາ ເຮົາບໍ່ຢາກໄດ້ອີ່ຫຍັງ, ເຮົາເວົ້າແຕ່ຕົ້ນ. ແຕ່ຂໍໃຫ້ທຸກຄົນຢ່າສູ່ເສຍດາຍເງິນທີ່ຢູ່ໃນມືຂອງທ່ານ, ແຕ່ໃຫ້ເສຍດາຍແຮງຜະລິດທີ່ມັນຈະຫຼໍ່ລ້ຽງລູກຫຼານຄົນລາວເຮົາໄປອີກ 100 ປີຂ້າງໜ້າ. ຖ້າເງິນຂອງເຮົາມີລາຄາກວ່າສິ່ງທີ່ມັນຫາເງິນ, ມື້ນັ້ນກໍຄືຈຸດຈົບຂອງຄວາມຈະເລີນກ້າວໜ້າຂອງປະຊາຊົນ ແລະ ປະເທດຂອງເຮົາເອງ. ເຮົາຢຽບຢູ່ພື້ນແຜ່ນດິນອັນນີ້, ເຮົາກໍຄືຄົນລາວ. ຂອບໃຈ.